ບາຍດີເນາະ ບໍ່ວ່າ FC ຝັ່ງລາວ ຫຼື ຝັ່ງໄທ ຫຼື ຕ່າງປະເທດເນາະ. ມື້ນີ້ມາພົບມາພໍ້ກັບຊ່ອງບ່າວຄອນສະຫວັນ ໄຊປັນຍາອີກແລ້ວນະພີ່ນ້ອງເນາະ. ມື້ນີ້ບໍ່ມີຫຍັງພີ່ນ້ອງ ມື້ນີ້ບ່າວຄອນຊິພາ ເພາະວ່າມື້ນີ້ເປັນວັນທີ 20 ນະພີ່ນ້ອງເນາະ ເດືອນ 4 ປີ 2026 ພີ່ນ້ອງ. ແລ້ວກະບ່າວຄອນບໍ່ມີຫຍັງ ບ່າວຄອນຊິໄປຊົມໃຫ້ທ່ານໄດ້ເບິ່ງນະພີ່ນ້ອງເນາະ. ແບບວ່າວິທີຈ້ຳຮີດຄືເກົ່າພີ່ນ້ອງ ບໍ່ ວິທີຈ້ຳຮີດແບບວ່າໝໍ້ເຍົານະພີ່ນ້ອງເນາະ. ຄືບ່າວຄອນເວົ້າ ຄືບ່າວຄອນຖ່າຍຄລິບທີ່ຜ່ານມາເນາະ ສອງສາມຄລິບນະພີ່ນ້ອງເນາະ. ການຈ້ຳຮີດແບບວ່າມັນຕ່າງກັນເນາະ ຈ້ຳຮີດນັ້ນຈ້ຳຮີດນີ້ພີ່ນ້ອງ. ຕອນນີ້ແມ່ນເພິ່ນຊິຂາມີຫຍັງຈັກໜ້ອຍ ບ່າວຄອນຊິໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ. ເພາະວ່າພີ່ນ້ອງໄປທາງພີ່ນ້ອງແດ່ມື້ນີ້ ແລ້ວກະບ່າວຄອນຊິອະທິບາຍລະວິທີຮີດເນາະ. ແຕ່ວ່າຊົນເຜົ່າຕາໂອ້ຍເດີພີ່ນ້ອງເດີ. ແຕ່ຊົນເຜົ່າຕາໂອ້ຍ ເຫັນບໍ່ ກໍບໍ່ມີຫຍັງມັນຕອນນີ້ເນາະ ວ່າສະຫວັນຊິປະກອບຕື່ມ ປະກອບຮັບຕ້ອນເພິ່ນ ຫຼືວ່າມີເຫຼົ້າ ເວົ້າງ່າຍໆເນາະ ມີເຫຼົ້າ ແລ້ວກະມີສິ້ນ ມີແພພີ່ນ້ອງ ເຫັນບໍ່? ມີສິ້ນມີແພພີ່ນ້ອງເອີຍ. ຕອນນີ້ບ່າວຄອນກຳລັງຂ້າມເຊພີ່ນ້ອງ ຂ້າມເຊລະນອງເດີພີ່ນ້ອງເນາະ. ບ້ານຜູ້ທີ່ເຮັດຮີດ ເພາະວ່າບ່າວຄອນເປັນກູຢາເນາະ ເພາະວ່າເພິ່ນເຊີນເຮັດກິນ ແຕ່ງກິນ ເວົ້າງ່າຍໆນະ ຍອກແຂກຫຍັງໆ ພີ່ນ້ອງ. ແລ້ວກະຕອນນີ້ກຳລັງເພິ່ນຊິເອົາເຮືອເນາະ ໄປຂ້າມຫາບ່າວຄອນ ເຫັນບໍ່ ທາງນັ້ນພີ່ນ້ອງ. ແລ້ວກະບ່າວຄອນເລີຍ ເພາະວ່າເພິ່ນເຮັດຈ້ຳກາງຄືນມື້ນີ້ນະພີ່ນ້ອງເນາະ. ຮີດໂຕນີ້ເພິ່ນຈ້ຳກາງຄືນພີ່ນ້ອງ. ບາງຄົນກໍເຮັດກາງເວັນເນາະ ບາງຄົນກໍເຮັດກາງຄືນກໍໄດ້ພີ່ນ້ອງເອີຍ. ເພາະວ່າຮີດກໍຄືກັນເນາະ ຄືວ່າເອົາໝໍ້ເອົາຫຍັງແຫຼະມາສູດພີ່ນ້ອງ. ນຳບ່າວຄອນຊິໃຫ້ອະທິບາຍໄດ້ເບິ່ງພີ່ນ້ອງ ເຫັນບໍ່? ໄປຊົມກັນເລີຍພີ່ນ້ອງ. ພີ່ນ້ອງ ກໍບ່າວຄອນກຳລັງທ່າເຮືອເຂົ້າໄປຮັບບ່າວຄອນ ເຫັນບໍ່? ເອົາ ຊົມກັນເລີຍພີ່ນ້ອງ. ຈັກໜ້ອຍ ເຫັນບໍ່? ມື້ນີ້ຫາບ່າວຄອນຕັດຜົມໃໝ່ ຊົງຜົມໃໝ່ ຫຼໍ່ບໍ່ພີ່ນ້ອງ? ເຫັນບໍ່? ເຫັນບໍ່? ຊົມກັນເລີຍພີ່ນ້ອງເດີ. ວ່າບັນຍາກາດເຢັນໆ ເພາະວ່າວານນີ້ຝົນຕົກໜ້ອຍໜຶ່ງພີ່ນ້ອງ ກໍເລີຍເຢັນເດີພີ່ນ້ອງເດີ. ເຫັນບໍ່? ຕົກໜ້ອຍດຽວ ແຕ່ວ່າເຢັນແລ້ວສ່ຳນີ້ເນາະ. ໄປຊົມກັນເລີຍພີ່ນ້ອງ. ນີ້ກຳລັງເຂົ້າໄປຮັບແລ້ວພີ່ນ້ອງ ເຫັນບໍ່? ກຳລັງຈະຂ້າມເຮືອແລ້ວ. ເຫັນບໍ່? ບັນຍາກາດເຢັນໆ ນະພີ່ນ້ອງເດີ. ຕູ້ເອີຍ ໄຫຼ ຕອນນີ້ກຳລັງຂ້າມເຮືອພີ່ນ້ອງເອີຍ ເຫັນບໍ່? ເຫັນບໍ່? ເພິ່ນນີ້ເຫັນບໍ່? ຍາມບໍ່ຄ່ຳແຕ່ໃຊ້ ຖືໄຟສາຍ ໄຟສາຍພ້ອມ ຢ້ານຄ່ຳເນາະ. ນີ້ຂ້າມເຮືອເຊລະນອງນີ້ ນີ້ບັນຍາກາດເຢັນໆ ຕອນແລງ. ຢາລະ ເຈ ຢາມັນໝົດລະ ເອົາໄວ້ເລີຍ ໄປກີ້ໄປອາຍຸເນາະ ນີ້ຕະຫຼອດ ອີເຕ ອີບັດເກມ ມັນຢູ່ມັນງານໝົດ ເອີ ເຈໂດ ໂດຍ. ຕອນນີ້ແມ່ນຮອດເຮືອນເຮັດງານແລ້ວພີ່ນ້ອງເນາະ ເຫັນບໍ່? ບ່າວຄອນກຳລັງຂຶ້ນແລ້ວພີ່ນ້ອງ ນີ້ເຫັນບໍ່? ຄົນປະມານນີ້ພີ່ນ້ອງເນາະ ເຫັນບໍ່? ຄົນປະມານນີ້ພີ່ນ້ອງ ນີ້ເຫັນບໍ່? ກຳລັງຊິຄ່ຳແລ້ວພີ່ນ້ອງ. ມີການຖ່າຍກັນຫຍັງແລ້ວພີ່ນ້ອງ ເຫັນບໍ່? ມີການໂຮງກ່ອນພີ່ນ້ອງເອີຍ ເຫັນບໍ່? ບັນຍາກາດຕອນແລງໆ ເລີຍ. ເນາະ. ຈິງເຫລອ? ຫົວໜ້າເຫລອ? ເພິ່ນກໍວ່າບໍ່ ມາຕັ້ງແຕ່ມື້ເຫລອ? ໂອ້ຍ ໄດ້ຈ້ະ ແມ່ຄົວມອບຢາເຫລອ? ເຮີ້ຍ ໄກ່ປະເຫລອ? ນຳໃຫ້ ຢຸດລໍ ເອີຍ ໄປງ່ອຍ ໄດ້ປຸ້ນງ່ອຍ ເລີ ດາລິຕາ ຈຸບມື ເລີຍຈ້າ ໂອ້ຍ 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 ຈ້າຍ່ອງເລີຍ ຢ່າຈ້າຕົ້ນຍ່ອງ ບະ ຄືບະ ຄືໂທຍ ຄື ອ້າຍ ເອັມຕະລຸກນຳອ້າຍ ໂດຍ ເຈັດປານ້ອຍ ໝົດຕະຄລິບເກີຍ ໂອ້ຍ ໂດຍ ໂອ້ຍ ໂທຍ ເລາະແຫຼະ ມະຕິເລາະ ເຮົາເລັ່ງເປົ້າກີ້ ໂທຍ ອາເຢີມ ໄດ້ໝູ່ຄູ່ ອັນນີ້ເພິ່ນຈະຮັບເນາະ ຍາມເພິ່ນເປົ່າແຕ່ 3 ໂມງ 4 ໂມງ ອະດຶ ໝາຍວ່າຕະ ຕະອັນ ການເກີດ ໂອ້ຍ ອັນນີ້ເປົ່າກະລູກ ໂທຍ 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 ຍັບຈ້ະ ໂອ້ຍ ເລາະມາ ໂທຍ ເອີ ນະວັນສວຍຢູ່ ໂທຍ ໂທຍ ແກຣະ ອ້າວ ຈ້ຳຕຸເລີຍເດີ ຈ້ຳຕຸ ໃສ່ເຈີເຕຣດາຈະດຸຍ ອ້າວ ຈ້ຳຕຸເລີຍ ອະໄລນີ້ ມອມຕຸເລີຍ ມອມຕຸເລີຍ ຈ້ຳມັນ ຈ້ຳກູ ນອນລະວ່າໝົດ ອ້າວ ເນຍ ວ່າໝົດ. ອັນນີ້ຄືພິທີບ່ອນແບບວ່າໝໍຈ້ຳ ພີ່ນ້ອງ ເຫັນບໍ່? ມີງົວ ມີໝູເນາະ ມີໝູ ແລ້ວກໍມີໄກ່ ມີໝາກໄມ້ຫຼາຍໆຕ່າງໆ ພີ່ນ້ອງ ແລ້ວກໍມີນ້ຳຫວານ ມີຫຍັງແຫຼະ ມີຜ້າແພ ມີສິ້ນ ພີ່ນ້ອງ ເຫັນບໍ່? ຈະເຮັດເປັນຮີດ ພີ່ນ້ອງ ແມ່ນ ແມ່ນເນາະ ນີ້ເພິ່ນເປັນໝໍ ພີ່ນ້ອງ ເພິ່ນເປັນໝໍເນາະ ເພິ່ນປະຈຳທຸກເຂດ ເຂດບ້ານເຮົາມີແຕ່ເພິ່ນເລີຍນີ້ ເພິ່ນເອົາ ເຫັນບໍ່? ຫຼາຍຢ່າງ ເຫັນບໍ່? ບໍ່ຈັກເຫຼົ້າເບຍ ມີເບິດຄົບເນາະ ເຫຼົ້າຢາປາແປງ ມີເບິດ ພີ່ນ້ອງ ອັນນີ້ເປັນເຈົ້າພາບ ພີ່ນ້ອງ ເຫັນບໍ່? ເຈົ້າພາບຂອງເຮືອນແລ້ວນີ້ ເພິ່ນຊິຈ້ຳ ເພິ່ນ ພີ່ນ້ອງ ເດ້ ຖ້ວຍເກີດເພິ່ນ ເຫັນບໍ່? ຖ້ວຍເກີດຢູ່ເທິງ ເພິ່ນເອົາໄວ້ນະ ເພາະວ່າເຂົາເຮັດກາງຄືນ ບາງຄົນກໍເຮັດກາງເວັນ ພີ່ນ້ອງ ອັນນີ້ເປັນກາງຄືນ ເພາະວ່າເປັນຮີດສາສະໜາຜີຊົນເຜົ່າຕາໂອ້ຍ ເດີ ພີ່ນ້ອງເດີ ຮີດຂອງບຣູເນາະ ຊົນເຜົ່າບຣູ ພີ່ນ້ອງ ວ່າງ່າຍໆເນາະ ເປັນຄົນຊາວບຣູ ແບບວ່າຊົນເຜົ່າ ແບບວ່າຊົນເຜົ່າຕາໂອ້ຍ ຊາວຕາໂອ້ຍນຳແລ້ວເນາະ ນະ ເຫັນບໍ່? ເພິ່ນຊິຈ້ຳ ເພິ່ນຈະບອກທີ່ ເພິ່ນຈະບອກ ເພິ່ນຊິເຮັດ ເຮັດໃຫ້ມັນຖືກ ພີ່ນ້ອງ ເພາະວ່າຄັນບໍ່ເຮັດບໍ່ໄດ້ ເພາະວ່າມີຄົນເຈັບ ມີຄົນເປັນໄຂ້ເດີ ພີ່ນ້ອງເດີ ເຫັນບໍ່? ນີ້ໄປເຊັກມາຖ່າຍໄປເນາະ ຫົວໜ້າເນາະ ຜູ້ຊາຍ ຜູ້ຊາຍ ນີ້ເຫັນບໍ່? ມີໝູມີຫຍັງເຫັນບໍ່? ມີໄກ່ພີ່ນ້ອງ ເຫັນບໍ່? ເຫັນບໍ່? ມີໄກ່ມີຫຍັງພີ່ນ້ອງ ມີຢາປາແປງຄົບ ທົ່ວໄປເລີຍ ເຫັນບໍ່? ອັນນີ້ເຫັນບໍ່? ຄືມັນຍາກຄົນເຫັນບໍ່? ເພາະວ່າບໍ່ຈັກເຄີຍບໍ່ຈັກກະຢານີ້ຫຼາຍຄົນນີ້ເຫັນບໍ່? ອັນນີ້ຄືບັນຍາກາດຢູ່ຕະຫຼາດ ເຫັນບໍ່? ມີການຂາຍເຄື່ອງຮ້ານຄ້າພີ່ນ້ອງ ເຫັນບໍ່? ຈັກຮ້ານຄ້າຮ້ານສັງ ເຫັນບໍ່? ເຫັນບໍ່? ມີການພະນັນລິງ ເຫັນບໍ່? ກິນບໍ່? ເບິດໃຈ ໄປກັນ. ໂອ້ ຄົບ ວ່າລະຕັ້ງຫົງແມ່ເບິດນັ້ນ. ຕອນນີ້ພວກເຈົ້າຈະເຕັງກິນຢູ່ແມ່ນບໍ່? ມີຜູ້ສາວນີ້ແຫຼະ ຜູ້ສາວກໍຢາເລີຍນີ້ ເຫັນບໍ່? ເຫັນບໍ່? ເພິ່ນອາຍກ້ອງນະ ເຫັນບໍ່? ໂອ້ ມາແຕ່ບ້ານໃດນີ້? ແຕ່ເວນມາ ເວນເໜືອ ເວນເໜືອຢູ່ໃສ? ເວນເໜືອ ເອົາ ເວນແຊນ ບ້ານແຊນ ເຫັນບໍ່? ບ້ານແຊນ ເມືອງນອງ ພີ່ນ້ອງ ເຫັນບໍ່? ນີ້ ຜູ້ສາວອາຍກ້ອງ ເຫັນບໍ່? ເພິ່ນມັກຢູ່ບ່ອນມືດນີ້ ເຫັນບໍ່? ໂອ້ ນີ້ເຫັນບໍ່? ຈັກນ້ຳ ເຫັນບໍ່? ນີ້ນ້ຳຕາມຊ່ອງ ດຽວບ່າວຄອນຊິໄປຊົມອີກຈັກໜ້ອຍເນາະ. ມາບັນຍາກາດນີ້ ມີໂຕຄວາຍນະເນາະ ໂຕຄວາຍໂຕໜຶ່ງພີ່ນ້ອງ ເບ້ສອງໂຕພີ່ນ້ອງ ເຫັນບໍ່? ດຽວໄປຊົມກັນເລີຍພີ່ນ້ອງເນາະ. ຂໍໂທດຂໍອະໄພທີ່ວ່າເຂົາເປີດເຄື່ອງສຽງ ກໍຂໍໂທດຂໍອະໄພທ່ານຜູ້ຊົມເນາະ FC ທາງຝັ່ງລາວ ແລະ ຝັ່ງໄທພີ່ນ້ອງເດີ. ບ່າວຕ້ອງຂໍໂທດນຳ ເພາະວ່າເປັນຮີດພີ່ນ້ອງ. ບາງຄົນກໍບໍ່ມີຕູ້ ບາງຄົນກໍມີຕູ້ເນາະ ແຕ່ລະເຮືອນເນາະພີ່ນ້ອງ ເຫັນບໍ່? ເຫັນບໍ່? ການຈຳພີ່ນ້ອງ ເຫັນບໍ່? ມັນຈະມີເບ້ເນາະ ເຫັນບໍ່? ອັນນີ້ເປັນໂຕຄວາຍໂຕເບ້ພີ່ນ້ອງ ເຫັນບໍ່? ສະພາບນະ ເພິ່ນຊິບອກ ເຫັນບໍ່? ເພິ່ນຊິຈຳ. ຣວຍມາ ໄຣ ເຈົ້າຕີກອງຕີຫຍັງຊ່າງ ເຫັນບໍ່?